ພະເຈົ້າຈະມາສອນວິທີການປັກໝຸດໂລເຄຊັນ ຫຼື ປັກໝຸດຕຳແໜ່ງ ຫຼືວ່າສະຖານທີ່. ໜຶ່ງ ໃຫ້ເຂົ້າໄປທີ່ການຕັ້ງຄ່າເນາະ, ເຂົ້າມາທີ່ວັອດແອັບ ບໍ່ແມ່ນການຕັ້ງຄ່າ ວັອດແອັບ, ເຂົ້າມາທີ່ວັອດແອັບ ຕັ້ງກຸ່ມກ່ອນ, ຕັ້ງວັອດແອັບ ວິທີໃນການແຊລິງ ແລ້ວກໍເຂົ້າມາທີ່ກາເລັກບວກນີ້ ແລ້ວກໍມາທີ່ກຸ່ມໃໝ່ ແລ້ວກໍເພີ່ມໝູ່ອີກຄົນໜຶ່ງເນາະ, ຕົວຢ່າງຜູ້ໜຶ່ງ ໝູ່ໜຶ່ງຄົນເນາະ, ຕິກໝູ່ໜຶ່ງຄົນ ແລ້ວກໍຕິກໄປທີ່ລູກສອນຖັດໄປນີ້ ແລ້ວກໍຕັ້ງຊື່ກຸ່ມ ຊື່ກຸ່ມເນາະ, ກຸ່ມຂອງເຈົ້າຊື່ແນວໃດ ຈະໃສ່ຊື່ແນວໃດກໍໄດ້. ນີ້ຄືຄົນທົ່ວໄປ ຄົນທົ່ວໄປ ຄົນທົ່ວໄປ. ລໍຖ້າບາດໜຶ່ງ. ໂອເຄ ສຳເລັດຮຽບຮ້ອຍ. ອັນນີ້ເວົ້າສຳເລັດຮຽບຮ້ອຍແລ້ວ ເຮົາມາທີ່ ເຂົ້າມາທີ່ເພລສະໂຕ ເພລສະໂຕ ກົດໄປທີ່ເພລສະໂຕ ແລ້ວກໍມາທີ່ຄົ້ນຫາ ແລ້ວກໍຄົ້ນຫາ ພິມຄົ້ນຫານີ້ ພິມຄຳວ່າ ກູເກີນແມັບ ກູເກີນ ກູເກີນແມັບ ແລ້ວກໍເປີດ. ໂອເຄ ກໍໜ້າລໍຖ້າປະມານ 1 ນາທີ 5 ນາທີ. ອິນເຕີເນັດໄວບໍ່ ບໍ່ໄວ ອິນເຕີເນັດຊ້າບໍ່ ປະມານນີ້ເນາະ. ຖ້າອີກແປັບໜຶ່ງ. ໂອເຄ ລໍຖ້າກ່ອນ ໃຫ້ມັນຂຶ້ນນີ້. ຂຶ້ນຮຽບຮ້ອຍແລ້ວ ກໍເອົາມືໄປຈິຢູ່ທີ່ສີຟ້າ ຈິມາທີ່ສີຟ້ານີ້ ແລ້ວກໍມາທີ່ແຊ ມາທີ່ວັອດແອັບ ແລ້ວກໍມາທີ່ກຸ່ມເນາະ. ນີ້ເຫັນບໍ່ ຄົນທົ່ວໄປ ກຸ່ມຄົນທົ່ວໄປ. ເຂົ້າກົດມາທີ່ກຸ່ມ ແລ້ວກໍມາທີ່ ກົດມາທີ່ນີ້ ກາແມ່ນຫຍັງນີ້ ກາໂລໂກ້ ລູກສອນກາໂລໂກ້ນີ້ກໍຈິເຂົ້າໄປ ແລ້ວກໍສຳເລັດຮຽບຮ້ອຍເນາະ. ຫຼັງຈາກນັ້ນ ຄັນເຮົາວ່າຢາກເປີດເບິ່ງບ້ານເມືອງ ບ້ານເມືອງແຂວງນະ ເຮົາກໍຈິມານີ້ແຫຼະ ຈິມາທີ່ປັກໝຸດໂລເຄຊັນ ຫຼື ປັກໝຸດສະຖານທີ່ ຫຼື ປັກໝຸດຕຳແໜ່ງນີ້ ກົດມານີ້. ແລ້ວກໍລໍຖ້າບາດໜຶ່ງ ອີກປະມານ 3 ນາທີ 5 ນາທີນະ ເຮົາກໍຊູມມາ ເຮົາກໍເຫັນບ້ານນີ້ ເຫັນບ້ານຂອງຄົນຢູ່ນີ້. ໂອເຄເນາະ ຖືວ່າເປັນການສຳເລັດຮຽບຮ້ອຍໃນການແຊປັກໝຸດໂລເຄຊັນໃຫ້ກັບໝູ່ ໃຫ້ກັບໝູ່ເຮົາແບບງ່າຍໆ ສະບາຍໆ.